ຄູບາຈຳສິນເຂົ້າພັນສາ ເທວະດາພັດຍ່ຽວໃສ່. ໂອ້ ຈັກແມ່ນສາດເທວະດາຕະຫຼອດນີ້ກໍໄດ້ເນາະ. ພາບທີ່ທຸກຄົນເຫັນນີ້ກໍຄືພາບມວນນ້ຳທີ່ເລາະລຽບຕາມສາຍນ້ຳເຊຈຳພອນ ເລີ່ມຕັ້ງແຕ່ບ້ານນາຍ້ອນ ສອດລົງມາບ້ານບຶງພະເນາະ ເຊາະລົງມາບ້ານຈອມຫາດ ຟາດລົງມາອີກຄືນາທົມ ລຸ່ມລົງມາຄືດົງໄວດິນ. ສ່ວນທີ່ໄດ້ຮັບມວນນ້ຳຫຼາຍທີ່ສຸດໜ້າຈະເປັນເຂດເມືອງຈຳພອນ. ດຽວເຮົາມາເບິ່ງນຳກັນວ່າຈຸດກຳເນີດຂອງຕົ້ນນ້ຳສາຍນີ້ແມ່ນຢູ່ໃສ. ຕາມທີ່ຂ້ອຍໄດ້ເບິ່ງໂກໂກ້ແລ້ວກໍໄດ້ເຮັດໃຫ້ຮູ້ວ່າ ນ້ຳນີ້ຕົ້ນກຳເນີດມາຈາກພູຊ້າງແຮ່ ເຊິ່ງຢູ່ລະຫວ່າງກາງເມືອງວິລະບູລີກັບເມືອງອາດສະພອນ ຫຼືວ່າໄທພະພູນັ້ນເອງ ເຂົາຮ້ອງກັນ. ແລ້ວຫຼາຍຄົນກໍອາດຊິຍັງບໍ່ຮູ້ວ່າເມືອງອາດສະພອນຕັ້ງຢູ່ຈຸດໃດຂອງປະເທດລາວ. ແມ່ນມາເສັ້ນທາງເລກ 9 ຮອດດົງເຫັນ ແລ້ວແວະເຂົ້າໄປໂລດ ຂີ່ລົດປະມານ 46 ນາທີ ແມ່ນຮອດບ້ານທ່າດົງແກ້ວ ເມືອງອາດສະພອນ. ແລ້ວນັບຕັ້ງແຕ່ບ້ານທ່າດົງແກ້ວຫາບ້ານຈອມຫາດ ແມ່ນເຮົາໃຊ້ເວລາ 59 ນາທີເພື່ອຮອດຈຸດເກີດເຫດ. ນີ້ຄືພາບບັນຍາກາດບ້ານຈອມຫາດ ເຊິ່ງຕິດກັບເຊຈຳພອນ ແລະ ກະຕິດກັບບ້ານບຶງພະເນາະ ເຊິ່ງຫ່າງກັນປະມານ 5 ກິໂລ ລຽບຕາມສາຍນ້ຳເຊຈຳພອນ. ເຊຈຳພອນໃນຊ່ວງນີ້ຈະມີການຄົດລ້ຽວລົງມາເນາະ. ກ່ອນອື່ນໝົດ ຂ້ານ້ອຍກໍຕ້ອງຂໍອະນຸຍາດພະອາຈານສຸລິຍາ ທີ່ນຳພາບ ແລະ ວິດີໂອນີ້ມາປະກອບໃນຄລິບນີ້. ພາບທີ່ທຸກຄົນກຳລັງເຫັນຢູ່ຕອນນີ້ກໍຄືຢູ່ບ້ານຈອມຫາດ ເມືອງອາດສະພອນ ແຂວງສະຫວັນນະເຂດ. ນ້ຳທີ່ກຳລັງໄຫຼລົງມາຢູ່ ນະຕອນນີ້ຄືວັນທີ 9 ເດືອນ 8 ປີ 2026. ໃນຈຸດເຂດບ້ານຈອມຫາດ, ບ້ານບຶງພະເນາະ, ບ້ານເວງ, ບ້ານນາຍ້ອນ ເລາະລົງມາເນາະ ແຖວໆນີ້ ແມ່ນຈຸດເຂດນີ້ແມ່ນໄດ້ຮັບນ້ຳມວນມະຫາສານ ເພາະວ່າໃນຈຸດເຂດນີ້ເປັນຈຸດທີ່ວ່າສາຍນ້ຳເຊຈຳພອນຄົດລ້ຽວ ຫຼືວ່າເປັນຈຸດທີ່ມວນນ້ຳມະຫາສານມາໂຮມໂຕກັນຢູ່ໃນຈຸດນີ້ ເລີຍເຮັດໃຫ້ເກີດນ້ຳຂັງ ຫຼືວ່ານ້ຳຖ້ວມໃນພື້ນທີ່ໄຮ່ນາຕາກ້າ, ເຮືອນຊານບ້ານຊ່ອງ, ງົວຄວາຍກະຈົມນ້ຳຢູ່ໃຕ້ບາດານ. ເຊິ່ງປົກກະຕິແລ້ວ ຖ້ານ້ຳບໍ່ຖ້ວມ ຫຼືວ່າແລ້ວໄຮ່ແລ້ວນາ ແລ້ວຮົ້ວແລ້ວສວນ, ຫຼັງຈາກນັ້ນຊາວບ້ານຊາວຊ່ອງກໍໄດ້ໃຊ້ສາຍນ້ຳແຫ່ງນີ້ເພື່ອປະກອບອາຊີບທຳມາຫາກິນ ຫຼືວ່າລ້ຽງຊີວິດລ້ຽງຄອບຄົວໃນແຕ່ລະມື້. ສາຍນ້ຳແຫ່ງນີ້ເປັນບ່ອນຈຸນເຈືອ ຫຼືວ່າເປັນບ່ອນຫາເງິນຫາຄຳຂອງຊາວບ້ານຊາວເມືອງໃນເຂດນີ້ກໍວ່າໄດ້ເນາະ. ແລະ ສິ່ງທີ່ສຳຄັນ ນະຕອນນີ້ກໍຄືເທດສະການ ຫຼືວ່າຊ່ວງນີ້ເປັນຊ່ວງຜະລິດເຂົ້ານາປີ. ໃນເຂດລຽບຕາມເຊຈຳພອນ ແມ່ນໄດ້ຜະລິດເຂົ້ານາປີ ເພາະວ່າໃນເຂດນີ້ເຮັດແຕ່ນາປີຢ່າງດຽວ. ແຕ່ວ່າເຫດການມັນບໍ່ຄາດຄິດ, ນ້ຳພັດມາຖ້ວມ, ເຂົ້າພັດກຳລັງຂຽວງາມແບບນີ້, ມັນກໍເລີຍເຮັດໃຫ້ຜົນຜະລິດ ຫຼືວ່າເຄື່ອງປູກຂອງຝັງ, ງົວຄວາຍກຳລັງຜຸຢູ່ໃນຮົ້ວໃນສວນ, ໃນເຄາະໃນແຫຼ່ງ, ເຮັດໃຫ້ຈົມໄປກັບນ້ຳບາດານທັງເບິດ. ແລະ ໃນຂົງເຂດນີ້ແນ່ນອນວ່າການໃຊ້ຊີວິດຂອງເຂົາກະລ້ວນແລ້ວແຕ່ຢູ່ກິນກັບທຳມະຊາດ. ບໍ່ວ່າງົວຊິຕາຍ, ຄວາຍຊິລົ້ມ ຈັ່ງໃດກະຢ່າເນາະ, ໃຫ້ຫາຢູ່ຫາກິນ, ໃຫ້ຫາຕຶກເຈົ້າລຸງກ່ອນ. ແລະ ຕັດພາບມາຕອນນີ້ ອ້າຍໂຈນ້ອຍກຳລັງງົງກັບຊີວິດວ່າຊິເຮັດຈັ່ງໃດ, ເພາະວ່າເກີດມາ 5-6 ປີ ຫາກະເຄີຍເຫັນນ້ຳຖ້ວມຫຼາຍຂະໜາດນີ້. ຄູບາໃຊ້ເວດມົນຄາຖາໃດເອີ້ນນ້ຳມາຄືມາຫຼາຍກະດໍ. ໂຢ ຄູບາຈັກເຊົາລະເຊົາໃດ. ນີ້ແຫຼະເນາະ ເພິ່ນວ່າສິ່ງທີ່ເຮົາບໍ່ເຫັນ ບໍ່ແມ່ນວ່າມັນບໍ່ມີ, ສິ່ງທີ່ເຮົາບໍ່ເຊື່ອ ບໍ່ແມ່ນວ່າມັນບໍ່ສາມາດເປັນໄປໄດ້. ຈັ່ງໃດກໍຂໍໃຫ້ທຸກຄົນສູ້ໆເດີ. ດຽວເຮົາມາຕິດຕາມສາຍນ້ຳເຊກັນຕໍ່ເນາະ. ເຊິ່ງມາຮອດຈຸດນີ້ແມ່ນຂົວຂ້າມເຊຈຳພອນ ບ້ານນາທົມ ຢູ່ລະຫວ່າງບ້ານນາມົນກັບບ້ານນາທົມ. ເຊິ່ງບ້ານນາທົມຈະເຂົ້າໄປໃນເມືອງກໍຕ້ອງຜ່ານຂົວໂຕນີ້ໄປ, ຜ່ານບ້ານນາມົນໄປ, ຊັດໃສ່ວັງໄຮ ໄປໃສ່ດົງນາງາມ. ຫຍັບລົງມາອີກແມ່ນເມືອງອາດສະພັງທອງ, ເຊິ່ງເສັ້ນສີເຫຼືອງໆນີ້ແມ່ນເສັ້ນທາງເລກ 9 ຢູ່ລະຫວ່າງກາງບ້ານດົງເຫັນ ແລະ ບ້ານດົງກິໂລ. ເສັ້ນທາງນີ້ຈະສອດອອກໄປທາງຊາຍແດນລາວບ່າວຫວຽດນາມ. ແລະ ນ້ຳເຊຈຳພອນນີ້ຈະໄຫຼໂຮມໃສ່ແມ່ນ້ຳເຊບັງຫຽງ ຢູ່ລະຫວ່າງກາງເມືອງຈຳພອນ ແລະ ເມືອງຊົນນະບູລີ. ແລ້ວຫຼັງຈາກນັ້ນແມ່ນ້ຳເຊບັງຫຽງຈະໄຫຼຕໍ່ໄປປ້ອນໃສ່ແມ່ນ້ຳຂອງ ຊາຍແດນລາວໄທນັ້ນເອງ. ຫຼັງຈາກຟັງມາຮອດຕອນນີ້ ກະໃຊ້ປຸ່ມໄລປຸ່ມແຊໃຫ້ເປັນປະໂຫຍດ. ຖ້າບໍ່ມີມືກົດ ກະໃຊ້ຫູປະຕີນກົດກະໄດ້.